ສະບາຍດີ ແນະນຳວິທີການໃຊ້ງານໂດຣນລຸ້ນນີ້ເນາະ ເອັມມິນິ ລາຄາ 699,000. ກ່ອນໃຊ້ງານເນາະ ໃຫ້ຊາກແບັດໂຕນີ້ໃຫ້ເຕັມກ່ອນ ແລ້ວກະຕ້ອງໄດ້ໃຊ້ແບັດຣີໂມດໂຕນີ້ເນາະ. ໂຕນີ້ຈະເປັນຖ່ານ 3A ສາມກ້ອນ. ຫຼັງຈາກທີ່ວ່າໃສ່ຖ່ານຊາກແບັດແລ້ວເນາະ ວິທີການເປີດໃຊ້ງານ ໃຫ້ເອົາໂດຣນວາງໄວ້ກັບພື້ນເນາະ ກົດເປີດໂດຣນ. ຖ້າມີສຽງແບບນີ້ແລ້ວໃຫ້ວາງ. ຫຼັງຈາກນັ້ນໃຫ້ກົດເປີດຣີໂມດ ເປີດໂດຣນ ເປີດຣີໂມດເນາະ ສອງໂຕນີ້ມັນຈະເຊື່ອມກັນອັດຕະໂນມັດເລີຍ. ແນະນຳການໃຊ້ແຕ່ລະປຸ່ມ ຫຼັກໆການຄວບຄຸມໂດຣນຈະມີຢູ່ສອງປຸ່ມນີ້ເນາະ ກໍຄືເບື້ອງຊ້າຍກັບເບື້ອງຂວານີ້ ຈະເອົາຕັ້ງທາງນີ້ຂຶ້ນ ໂຕນີ້ຈະເປັນເບື້ອງຊ້າຍ ໂຕນີ້ຈະເປັນເບື້ອງຂວາເນາະ. ສຳລັບປຸ່ມເບື້ອງຂວາມືນີ້ ແມ່ນຂຶ້ນລົງ ຍູ້ຂຶ້ນກໍຈະຂຶ້ນ ຍູ້ລົງກໍຈະລົງເນາະ. ຖ້າວ່າກົດຄ້າງໆແບບນີ້ ໂດຣນມັນຈະໝູນແບບນີ້ເນາະ ກົດຂວາຈະໝູນຂວາ ກົດຊ້າຍຈະໝູນຊ້າຍເນາະ ແບບນີ້ເນາະ ກົດຂວາກໍຈະໝູນທາງຂວາ ກົດຊ້າຍກໍໄປຊ້າຍ. ສ່ວນວ່າເບື້ອງຂວາມືນີ້ ເບື້ອງຂວາມືນີ້ແມ່ນເປັນການຍ້າຍໂຕໂດຣນເນາະ ກົດໄປໜ້າ ໂດຣນກໍຈະໄປໜ້າ ກົດຖອຍຫຼັງ ໂດຣນກໍຈະຖອຍຫຼັງ ກົດໄປຊ້າຍ ໂດຣນກໍຈະໄປຊ້າຍເນາະ ກົດໄປຂວາກໍຈະໄປຂວາ. ສ່ວນວ່າໂຕນີ້ກໍຈະເປັນປຸ່ມເປີດປິດ ເປັນປຸ່ມເປີດປິດໂດຣນ. ໂຕນີ້ຈະເປັນປຸ່ມຂຶ້ນອອໂຕ້ເນາະ ກໍລະນີວ່າເຮົາເປີດໂຕໂດຣນ ແລ້ວກໍເປີດຣີໂມດແບບນີ້ ມັນຈະກົດໂຕນີ້ ມັນຈະບິນຂຶ້ນອອໂຕ້ເລີຍ. ໂຕນີ້ຈະເປັນປຸ່ມບິນຖອຍຫຼັງເນາະ ຖ້າວ່າກົດຄ້າງຈະເປັນປຸ່ມສະຕັອບ ເປັນຈຸດການທຳງານຂອງລະບົບໂດຣນເລີຍ. ກໍລະນີວ່າເຮົາບໍ່ສາມາດຄວບຄຸມໂດຣນໄດ້ ແລ້ວເຮົາກົດໂຕນີ້ຄ້າງໄວ້ ໂດຣນຈະມອດເລີຍ. ສຳຄັນເນາະ ປຸ່ມທີ່ເປັນຮູບເຂັມທິດນີ້ຈະເປັນປຸ່ມຄາລິເບດ ເຮົາຕ້ອງໄດ້ກົດປຸ່ມນີ້ກ່ອນຂຶ້ນບິນທຸກຄັ້ງເນາະ. ກົດ ຣີໂມດຈະມີສຽງ ໄຟໂດຣນໂຕນີ້ຈະກະພິບເນາະ ສັງເກດໂຕນີ້ ນີ້ ຣີໂມດຈະມີສຽງ ຖ້າບໍ່ກົດໂຕນີ້ໂດຣນຈະບິນບໍ່ນິ່ງເດ້ ຕ້ອງໄດ້ກົດໂຕນີ້. ໂຕນີ້ກໍຈະເປັນ ສອງປຸ່ມນີ້ກໍຈະເປັນປັບກ້ອງຂຶ້ນລົງເນາະ ແບບນີ້. ໂຕນີ້ກໍຈະເປັນເປີດໃຊ້ເຊັນເຊີສະແກນພື້ນ ໂຕນີ້ກໍເປັນປຸ່ມກັນຫຼົງທິດເນາະ. ໂຕນີ້ກໍຖ່າຍຮູບຖ່າຍວິດີໂອເນາະ ກົດໜຶ່ງຄັ້ງຈະເປັນຖ່າຍຮູບ ກົດຄ້າງຈະເປັນຖ່າຍວິດີໂອ. ປຸ່ມນີ້ຈະເປັນປຸ່ມຕີລັງກາ ຕີລັງກາ 360 ອົງສາເນາະ. ໂຕນີ້ຈະເປັນປຸ່ມເພີ່ມຄວາມໄວ ໂຕນີ້ໂດຣນຈະມີສາມລະດັບ ຈະມີສາມຄວາມໄວ. ຈະມາສາທິດວິທີບິນ ບິນແບບໃດເນາະ. ເອົາໂດຣນວາງໄວ້ກັບພື້ນເນາະ ກົດເປີດໂດຣນ ມີສຽງແບບນີ້ ກົດເປີດຣີໂມດ ໂດຣນກັບຣີໂມດມັນຈະເຊື່ອມກັນອັດຕະໂນມັດ. ຫຼັງຈາກນັ້ນໃຫ້ກົດປຸ່ມເປັນຮູບເຂັມທິດນີ້ເນາະ ໄຟໂດຣນໂຕນີ້ມັນຈະກະພິບເດີ ແລ້ວຣີໂມດຈະມີສຽງເນາະ ກົດປຸ່ມນີ້. ຫຼັງຈາກນັ້ນເນາະ ຍູ້ເບື້ອງຊ້າຍນີ້ຂຶ້ນ ມໍເຕີມັນຈະສະຕາດ ແລ້ວກໍຄ່ອຍຍູ້ເບື້ອງຊ້າຍນີ້ຂຶ້ນເລີຍ. ໂຕເບື້ອງຂວາມືນີ້ເນາະ ຈະເປັນຄວບຄຸມໄປຂວາໄປຊ້າຍ ຖອຍຫຼັງໄປໜ້າ ຈະເປັນຄວບຄຸມຂຶ້ນລົງ ກົດຂຶ້ນກໍຈະຂຶ້ນ ກົດລົງກໍຈະລົງ. ຖ້າກົດມາທາງຊ້າຍຈະເປັນໝູນຊ້າຍ ກົດທາງຂວາຈະເປັນໝູນຂວາ. ຄວບຄຸມໄປໜ້າຖອຍຫຼັງຈະເປັນເບື້ອງນີ້ ຈະມີປະມານນີ້.